ເລື່ອງຂອງຫ້ອງນ້ຳຂອງທາງແມ່ແນນນາພີ່ນ້ອງເອີຍ ຫຼືວ່າແມ່ຄຳຕາເນາະ ເພິ່ນກະຫຼັງຈາກທີ່ວ່າລົດມາສົ່ງເນາະພີ່ນ້ອງ ເພິ່ນກະເຮັດວຽກເກັບກວາດຊາຍໄວ້ເນາະ. ໂອ້ ກະຫຼາຍເຕີບແລ້ວນີ້ເນາະ 8 ແສນເນາະ. ປໍ ພີ່ນ້ອງເອີຍ ນີ້ ຫີນຊາຍ 8 ແສນ ຫຼືບໍ່ຮູ້ວ່າຊິພໍຫຼືບໍ່ ຖ້າວ່າພໍກໍໂອເຄເດ້ນີ້ເນາະ 2,500,000 ກີບເນາະ. ມາລາກກັນສັ່ງສາມທໍ່ ມາລາກກໍສັ່ງຫົກທໍ່ພີ່ນ້ອງເອີຍເນາະ ຫົກທໍ່ ແລ້ວກະຝາປິດ ແລ້ວກະໂຖສ້ວມພີ່ນ້ອງເອີຍ ຮະ ນູ້ນເນາະ ແລ້ວຊິເຮັດຢູ່ໃນໝ່ອງນີ້ແຫຼະພີ່ນ້ອງເອີຍ ແລ້ວກະຊິຂຸດຢູ່ໝ່ອງນີ້ເນາະ. ນີ້ພີ່ນ້ອງເອີຍ ເພິ່ນກະມາສົ່ງຕັ້ງແຕ່ເວັນນີ້ແຫຼະພີ່ນ້ອງ ມາທາງນີ້ເພິ່ນກະ ເຂົາມາສົ່ງແລ້ວກະ ເພິ່ນກະເກັບໄວ້ຢ່າງດີເນາະ ເກັບໄວ້ຢ່າງດີເດີ ຊາຍເດີ ເອົາຫຍັງປິດໄວ້ຢ່າງດີເດີ. ເອົາ ສະບາຍດີ ສະບາຍດີ ສະບາຍດີກ່ອນເນາະ. ເອົາ ເພິ່ນເນາະ ເພິ່ນ ຄວາມເຈັບ ໂດຍ ຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນ ໂດຍ ໃຫ້ເພິ່ນລ່ຳເພິ່ນລວຍເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະມາຕິດຕາມເບິ່ງເລື່ອງຂອງທາງທໍ່ຫີນຊາຍ ພີ່ນ້ອງເອີຍ ທາງໂຖສ້ວມເນາະ ເລື່ອງຂອງຫ້ອງນ້ຳຂອງທາງແມ່ແນນນາ ພີ່ນ້ອງເອີຍ ຫຼືວ່າແມ່ຄຳຕາເນາະ ເພິ່ນກະຫຼັງຈາກທີ່ວ່າລົດມາສົ່ງເນາະ ພີ່ນ້ອງ ເພິ່ນກະເຮັດວຽກເກັບກວາດຊາຍໄວ້ເນາະ. ໂອ້ ກະຫຼາຍເຕີບແລ້ວນີ້ເນາະ 8 ແສນເນາະ. ປໍ ພີ່ນ້ອງເອີຍ ນີ້ ຫີນຊາຍ 8 ແສນ ຫຼືບໍ່ຮູ້ວ່າຊິພໍຫຼືບໍ່ ຖ້າວ່າພໍກໍໂອເຄເດ້ນີ້ເນາະ ຄິດວ່າໜ້າຈະພໍ ຫຼືວ່າບໍ່ພໍກໍຍັງໜ້ອຍໜຶ່ງເນາະ. ອັນນີ້ກໍເປັນຈຳນວນເງິນຢູ່ 2 ລ້ານກີບ ພີ່ນ້ອງເອີຍ 2,500,000 ກີບເນາະ. ມາລາກກັນສັ່ງສາມທໍ່ ມາລາກກໍສັ່ງຫົກທໍ່ ພີ່ນ້ອງເອີຍເນາະ ຫົກທໍ່ ແລ້ວກະຝາປິດ ແລ້ວກະໂຖສ້ວມ ພີ່ນ້ອງເອີຍ ຮະ ນູ້ນເນາະ ແລ້ວຊິເຮັດຢູ່ໃນໝ່ອງນີ້ແຫຼະ ພີ່ນ້ອງເອີຍ ແລ້ວກະຊິຂຸດຢູ່ໝ່ອງນີ້ເນາະ. ນີ້ພີ່ນ້ອງເອີຍ ເພິ່ນກະມາສົ່ງຕັ້ງແຕ່ເວັນນີ້ແຫຼະ ພີ່ນ້ອງ ທາງວາລາກະເຂົ້າໄປຖ່າຍທາງນ້ອງກັນຍາລິນດາ ພີ່ນ້ອງເອີຍເນາະ. ມາທາງນີ້ເພິ່ນກະເຂົ້າມາສົ່ງແລ້ວກະ ເພິ່ນກະເກັບໄວ້ຢ່າງດີເນາະ ເກັບໄວ້ຢ່າງດີເດີ ຊາຍເດີ ເອົາຫຍັງປິດໄວ້ຢ່າງດີເດີ. ເອົາ ສະບາຍດີ ສະບາຍດີ ສະບາຍດີກ່ອນເນາະ. ເອົາ ສະບາຍດີເນາະ ພີ່ນ້ອງເອີຍ. ເປັນຈັ່ງໃດ ເພິ່ນມາສົ່ງສອງລອບແມ່ນບໍ່? ແມ່ນ. ພີ່ນ້ອງ ເພິ່ນວ່າມາກໍບໍ່ເຫັນເນາະ. ໂດຍ. ລອບແລກເພິ່ນໂທຫາວາລາ ວາລາກໍເລີຍເຂົ້າມາກໍບໍ່ທັນເພິ່ນ ພີ່ນ້ອງ ບໍ່ທັນໄດ້ຈ່າຍເງິນເນາະ ຍັງຊິໄດ້ຕາມໄປຈ່າຍເພິ່ນຢູ່ພຸ້ນອີກເນາະ ພີ່ນ້ອງເນາະ ຢູ່ບ່ອນນັ້ນ. ຂ້ອຍກໍໄປ ໂຮງງານເພິ່ນພຸ້ນແຫຼະ ພີ່ນ້ອງ. ຮະ? ຂ້ອຍກໍໄປຕັດຫຼັກ. ໂອ້ ໄປຕັດຫຼັກຮົ້ວ. ແມ່ນ. ບໍ່ໄດ້ຢູ່ເນາະ ບໍ່ຮູ້. ອັນນີ້ສົມກັບຢາກໄດ້ອີ່ຫຼີ ພີ່ນ້ອງເອີຍ ມາກະບໍ່ໄດ້ຖິ້ມລະເຄງລະຄ້າງເນາະ ມາກະຈັດເປັນລະບຽບຮຽບຮ້ອຍເລີຍເນາະ. ປາບ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເພິ່ນວ່າຄົນທີ່ເຂົາຢາກໄດ້ຂອງແທ້ເນາະ. ເປັນຈັ່ງໃດຄວາມຮູ້ສຶກຂອງເຮົາບາດນີ້? ດີໃຈ. ນ້ຳບາດົງບາດານກໍໄດ້ ບາດແຖມຊິໄດ້ຫ້ອງນ້ຳອີກເນາະ. ດີໃຈ ດີໃຈຫຼາຍ. ດີໃຈຫຼາຍ. ໂອ້ຍ. ພີ່ນ້ອງເອີຍເນາະ ອັນນີ້ກໍເປັນງົບຄົງຄ້າງເຫຼືອຢູ່ເດີ. ໂດຍ. ຂອງທາງເອື້ອຍລິຊາເພິ່ນ ພີ່ນ້ອງເອີຍເນາະ ໂດຍ ທີ່ວ່າຊ່ວຍເຫຼືອເຈົ້າ ກໍຕັ້ງແຕ່ເຮັດເຮືອນພຸ້ນແຫຼະເນາະ. ໂດຍ. ຕັ້ງແຕ່ແລກເພິ່ນໄດ້ຄົບເຈົ້າແຫຼະ. ແມ່ນ. ເນາະ ກໍຖືວ່າເພິ່ນດີມົກດີໃຈເດີ. ໂດຍ. ເພິ່ນເຫັນຄລິບທີ່ວ່າເງິນເພິ່ນໄດ້ມາຊ່ວຍເຫຼືອຄົນທີ່ຈິງຈັງ ຄົນທີ່ຈິງໃຈຢາກໄດ້ຢາກມີອີ່ຫຼີ. ໂດຍ. ແລະກໍເຮັດໃຫ້ເພິ່ນບໍ່ຜິດຫວັງເນາະ. ໂດຍ. ອັນນີ້ຄືວ່າເພິ່ນຊ່ວຍເຫຼືອ ຄືວ່າເພິ່ນຊ່ວຍເຫຼືອເນາະ. ໂດຍ. ຕັ້ງແຕ່ບັນເທົາທຸກເນາະ. ໂດຍ. ຈົນໄດ້ເຮືອນໄດ້ຊານເນາະ. ໂດຍ. ຖືວ່າເພິ່ນກໍເປັນຜູ້ໃຈບຸນຄົນໜຶ່ງ ພີ່ນ້ອງເອີຍ ທີ່ວ່າຊ່ວຍເຫຼືອເຂົ້າມາທາງແມ່ແນນນາເນາະ ແຕ່ຜ່ານທາງຊ່ອງບ່າວຫຼ້າ ພີ່ນ້ອງເອີຍ. ຂອບບຸນຂອບຄຸນເດີເອື້ອຍເອີຍເນາະ. ຂໍໃຫ້ເອື້ອຍເພິ່ນເນາະ. ຂອບຄຸນ ຄວາມເຈັບ ໂດຍ ຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ອາຍຸໝັ້ນຂວັນຍືນ. ໂດຍ ໃຫ້ເພິ່ນລ່ຳເພິ່ນລວຍເດີ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ນີ້ແຫຼະ ກະເປັນເງິນທີ່ເພິ່ນເກັບສະສົມເນາະ. ໂດຍ ໄວ້ເພື່ອມາຊ່ວຍເຫຼືອຄົນໂດຍຕົງໃດ໋. ໂດຍ ເພິ່ນກໍຊ່ອຍໄປຫຼາຍໆຄົນໃດ໋. ໂດຍ ເພິ່ນບໍ່ໄດ້ຊ່ອຍແຕ່ເຈົ້າເດີ. ໂດຍ ແລະກະທຸກໆຄັ້ງທີ່ເພິ່ນຊ່ອຍຄົນທຸກຍາກເນາະ ເພິ່ນກໍບໍ່ໄດ້ຊ່ອຍແຕ່ເຈົ້າ ເພິ່ນກໍຊ່ອຍບາງເທື່ອເນາະ ບາງຄັ້ງເພິ່ນກໍຊ່ອຍທາງວາລານຳແດ່ ຄ່ານ້ຳມູກນ້ຳມັນເນາະ. ກໍຕ້ອງຂອບບຸນຂອບຄຸນເດີ ທາງເອື້ອຍລິຊາເນາະ. ຂໍໃຫ້ເອື້ອຍເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ຂໍໃຫ້ເອື້ອຍມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ. ບຸນຮັກສາ ເທວະດາຄຸ້ມຄອງເຈົ້າເດີເອື້ອຍເດີເນາະ. ເອົ້າ ພີ່ນ້ອງເອີຍ ນີ້ແຫຼະ ຄືຜູ້ໃຫຍ່ທີ່ມີຈິດໃຈເມດຕາເອັນດູເພື່ອນມະນຸດຮ່ວມໂລກເນາະ. ແຕ່ທີ່ຈິງເພິ່ນກະຫາເຊົ້າກິນຄ່ຳຄືກັນເດ້ ເພິ່ນເຮັດວຽກເຮັດງານເດີ. ແມ່ນ ບໍ່ມີເງິນມີຄຳ ແຕ່ວ່າເພິ່ນຊ່ວຍເຫຼືອເຮົາດ້ວຍຄວາມບໍລິສຸດໃຈເນາະ. ໂດຍ ຊ່ວຍເຫຼືອຄົນທີ່ທຸກຍາກ ແຕ່ວ່າກໍຫຼາຍຄົນ ຜູ້ໃຫຍ່ເພິ່ນກໍເວົ້າຢູ່ທາງພຸ້ນເນາະ ເພິ່ນກໍວ່າມີໂອກາດຫັ້ນນະ. ເພິ່ນວ່າຊຸມເພິ່ນມີໂອກາດ ມີເຮືອນຢູ່ ແລ້ວກໍເຮັດວຽກເຮັດງານກໍພໍໄດ້ກິນ ເພິ່ນວ່າ ແຕ່ວ່າບໍ່ລວຍເນາະ. ແມ່ນ ກໍເລີຍເຫັນຄົນທາງບ້ານເຮົາເນາະ. ໂດຍ ມີຄວາມທຸກຍາກລຳບາກອີ່ຫຼີ ຜູ້ຈົນກໍຈົນອີ່ຫຼີເນາະ ຄືຊຸມເຈົ້ານີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເດັກນ້ອຍບ້ານໃດມາຫຼິ້ນນຳນີ້? ອໍ ເຂົາມາຫຼິ້ນນຳເນາະ. ພີ່ນ້ອງເອີຍ ມາຫຼິ້ນ ເພິ່ນມາຫຼິ້ນນີ້ນະ ໃນບ້ານນີ້. ໂດຍ ເອົ້າ ພີ່ນ້ອງເອີຍ ກໍດີມົກດີໃຈນຳເຈົ້າເດີ. ເປັນຈັ່ງໃດຄວາມຮູ້ສຶກຂອງເຮົານີ້? ດີໃຈຫຼາຍ ເນາະ. ແມ່ນ ຈົນບອກຫຍັງບໍ່ຖືກພຸ້ນເລີຍເນາະ. ໂດຍ ຊິໄດ້ຫ້ອງນ້ຳແລ້ວພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ກະງົບ 2,500,000 ກີບ ພີ່ນ້ອງເອີຍ ທີ່ເຫຼືອໄວ້ນຳວາລາເນາະ. ໄດ້ທັງຫີນທັງຊາຍ ແຕ່ກໍຍັງຂາດປູນເນາະພີ່ນ້ອງເນາະ. ແມ່ນ ໃຜທີ່ຢາກສົມທົບເລື່ອງຂອງປູນເນາະ ເຂົ້າມາອີກເນາະ. ວ່າຈະເປັນປູນເນາະ ແລ້ວກໍເປັນຄ່າສ້າງເພີ່ມເຕີມອີກ ກໍຍິນດີພີ່ນ້ອງເອີຍເນາະ. ດຽວເຮົາກະຊິໄດ້ໄປຕິດຕາມເລື້ອຍໆແຫຼະເນາະ. ກໍຍິນດີອີກພີ່ນ້ອງເນາະ. ຄຳວ່າບໍ່ພໍຈັ່ງໃດກະຊິຕິດຕາມໃໝ່ອີກລອບໜຶ່ງເນາະ. ແຕ່ກໍວ່າມີຜູ້ໃຫຍ່ຄືເກົ່າແຫຼະເດີ. ເພິ່ນກໍວ່າຖ້າບໍ່ພໍດ້ານໃດ ເພິ່ນກໍຊິສົມທົບເຂົ້າມາເນາະ. ແຕ່ວ່າທີ່ຈິງເພິ່ນວ່າຊິຊ່ອຍເລື່ອງຄ່າສ້າງເນາະ ເພິ່ນໃຫ້ໄປຕໍ່ລາຄາສ້າງເນາະ. ແຕ່ກະຍັງຟັງເບິ່ງກ່ອນເດີ ເພາະວ່າບາງເທື່ອທາງແມ່ເພິ່ນເນາະ ກະເພິ່ນເວົ້າຄ່າວໆເນາະ ກະບໍ່ຮູ້ອະນາຄົດຂ້າງໜ້າ ຫຼືວ່າເຮົານີ້ກໍບໍ່ຮູ້ເນາະວ່າຊິເປັນຈັ່ງໃດເນາະ. ບາງເທື່ອເພິ່ນອາດຊິຢາກໃຊ້ເງິນໃນຈຳເປັນ ເພິ່ນກໍບໍ່ໄດ້ຝາກມາ ກະເປັນໄດ້ເນາະ. ບາງເທື່ອຄວາມຈຳເປັນໃນຄອບຄົວເນາະ ຈຳເປັນໃນຄອບຄົວຕ້ອງໃຊ້ຊີ້ນາເນາະ ເພິ່ນກໍຊິບໍ່ໄດ້ຝາກມານາ. ແຕ່ເຮົາກໍເວົ້າຄ່າວໆເນາະ ແຕ່ວ່າໄດ້ກໍດີ ຄຳກໍດີໃຈເນາະ ກໍນີ້ແຫຼະ ກໍໄດ້ກໍຈະເຮັດໄດ້ ເພິ່ນກໍ ໂດຍ ຂາດເຂີນ ນັ້ນແຫຼະ. ແມ່ນ ແຕ່ເພິ່ນກໍເວົ້າຄ່າວໆຫັ້ນນະເນາະ. ແມ່ນ ໃຫ້ເພິ່ນມີເງິນເພິ່ນຝາກມາກ່ອນເນາະ. ໂດຍ ຈັ່ງວ່າອັນນະ ຈັ່ງວ່າໄດ້ເນາະ. ແຕ່ທີ່ຈິງເຮົາກໍ ນີ້ແຫຼະພີ່ນ້ອງ ມັນກໍຂາດເຫຼືອເນາະ. ແມ່ນ ຂາດໃນຈຳນວນເງິນຄ່າສ້າງ ແລ້ວກໍໜ້າຈະຂາດປູນນີ້ແຫຼະເນາະ. ໂດຍ ຊາຍກໍຊິຍັງບໍ່ພໍ ກໍບໍ່ພໍອີກໜ້ອຍໜຶ່ງເນາະ. ແມ່ນ ກໍຊິຊື້ອີກປະມານ 500,000 ນີ້ກໍໜ້າຈະພໍ ຊາຍນີ້ເນາະ 800,000 900,000 ປະມານ 500,000 ນີ້ແຫຼະພີ່ນ້ອງເອີຍ. ກໍຊິຊື້ອີກກໍໜ້າຈະພໍເນາະ ພໍແຫຼະ. ປູນນີ້ກໍໜ້າຈະໂຕນໜຶ່ງເນາະ. ຄ່າສ້າງນີ້ກໍຊິແພງນຳຄ່າສ້າງຫັ້ນແຫຼະ ປະມານອັນນ່າ ສ້າງໂຕເກົ່າເພິ່ນຢາກໄດ້ຢູ່ 6 ລ້ານເພິ່ນວ່າ ແຕ່ຊິຕໍ່ເພິ່ນລ້ານໜຶ່ງ ລົດລົງມານະ ຊິຂໍເປັນ 5 ລ້ານ. ບໍ່ຮູ້ວ່າໃຜ ອັນນ່າ ເຈົ້າມີຄົນເຮັດໄດ້ບໍ່ ພີ່ນ້ອງເຈົ້າ ໃນລາຄາ 5 ລ້ານ ເຈົ້າໄປຫາເດີ. ໂດຍ ຫາ ຖາມເບິ່ງ ຖາມເບິ່ງດູໃນບ້ານນີ້ ຈະມີຄົນຮູ້ຈັກໃຜແດ່ ຄົນທີ່ເຂົາເຮັດກ່ຽວກັບປູນໄດ້ລາຄາ 5 ລ້ານ. ໄດ້ ຫ້ອງນ້ຳຫ້ອງດຽວລວມເບິດນີ້ນະ ຫ້ອງ ໄປເບິ່ງ ບໍ່ຂ້ອຍຊິ ຫ້ອງດຽວບໍ່? ໄປ ມາເບິ່ງນີ້. ຈ ຢາກໄດ້ຊ່ອງຫ້ອງໄດ້ຫົກທໍ່ ຮະ ຄືໝາຍຄວາມມັນກໍກວ້າງເດ້ ຫ້ອງດຽວເຮັດກວ້າງເລີຍນີ້ ຢາກໄດ້ແບບ ນີ້ ຫ້ອງ ຢາກໄດ້ແບບຫ້ອງອາບນ້ຳຫ້ອງຕ່າງຫາກ ບໍ່ໃຫ້ມັນເປື້ອນກັບຫ້ອງສ້ວມ ມັນແພງໄດ໋ ກະຄັນວ່າສ້າງກະສ່ຳເກົ່າ ສອງຫ້ອງກະສ່ຳເກົ່າຫັ້ນແຫຼະ 5 ລ້ານ ເອີ 5 ລ້ານ ເອົາ ເຂົາເຮັດໄດ້ກໍດີກັນ ເຈົ້າໄປລອງໄປຖາມເບິ່ງເດີ ເຈົ້າໄປຖາມເບິ່ງເດີ ແມ່ນ ເຈົ້າກໍເວົ້າວ່າສອງຫ້ອງຊີ້ເດີ ແມ່ນ ແຕ່ວ່າເຮົາວ່າ ທາງຫ້ອງບໍ່ໄດ້ໃຫຍ່ເນາະ ເອີ ແຕ່ວ່າເພື່ອບາງເທື່ອຄົນໃນໝູ່ບ້ານເຈົ້າ ເພື່ອເຂົາຊ່ອຍເຈົ້າກໍມີ ໃຫ້ເຈົ້າໄປລອງໄປຖາມເບິ່ງເນາະ ແຕ່ວ່າຊ່າງທີ່ອັນ ນີ້ລະ ປໍລາຖາມໄປຫາ ນີ້ເດ້ນີ້ ຮະ ອັນລະ ເຫຼັກນີ້ສາມແຜ່ນນີ້ເດ້ ໄດ້ລະສອງຫ້ອງ ຢູ່ໃສ? ນີ້ ນີ້ຊິເກາະເອົາມານອກພີ້ ນີ້ ບໍ່ ເອົາພື້ນນີ້ ເອົາມຸງສາມແຜ່ນນີ້ ມັນກໍໃຫຍ່ນີ້ ຮອດນີ້ ເອີ ກໍໄດ້ສາມຫ້ອງ ເພາະວ່າສັງກະສີເຮົາ ໄດ້ສາມຫ້ອງ ສັງກະສີເຮົາມີແລ້ວ ແມ່ນ ອາລູຊິງເຮົາມີແລ້ວ ເພາະເຮົາສັ່ງເທື່ອດຽວ ເນາະ ນີ້ ອອກມານີ້ ນີ້ຊິບໍ່ກວ້າງບໍ່ນີ້ ເຮົາເບິ່ງແມ່ນນີ້ ກໍກວ້າງເລີຍ ອັນລະເວົ້າພື້ນ ອັນນີ້ຫັ້ນລະ ສັງກະສີນີ້ສາມແຜ່ນ ເອີ ສັງກະສີສາມແຜ່ນມັນກວ້າງແລ້ວນີ້ ແຕ່ອອກມານີ້ນີ້ ເຈົ້າກໍກວ້າງແລ້ວກໍໄດ້ສາມຫ້ອງນີ້ ກໍກວ້າງນີ້ ນີ້ ໄດ້ສອງຫ້ອງ ລືມໄປພີ່ນ້ອງເອີຍ ໄດ້ສອງຫ້ອງ ນີ້ ມັນ ແຕ່ວ່າ ແມ່ນ ເປີດຢູ່ນີ້ໄດ໋ ປະຕູຢູ່ນີ້ເນາະ ແມ່ນ ນີ້ ແມ່ນ ມັນກໍກວ້າງນະພີ່ນ້ອງເອີຍ ກວ້າງເນາະ ແລ້ວກໍຂຸດອັນນີ້ຢູ່ນີ້ ແມ່ນ ຖ້າວ່າ 5 ລ້ານນີ້ ຖ້າຊ່າງເພິ່ນວ່າ 5 ລ້ານນີ້ ມັນຕ້ອງຈ້າງຄົນຂຸດ ໃຜຊິຂຸດໄດ້? ແມ່ນ ສົມມຸດວ່າເຂົາວ່າເອົາ 5 ລ້ານ ແຕ່ບໍ່ມີຄົນຂຸດ ເຂົາວ່າຫັ້ນນະ ຫາກ່ອນ ເຈົ້າ ຫາຕາມເບິ່ງກ່ອນ ມັນດິນມັນກໍບໍ່ອັນນະ ດິນກໍມັນບໍ່ໄດ້ແຂງ ບໍ່ໄດ້ແຂງນີ້ ຖ້າວ່າເຈົ້າຂຸດໄດ້ບໍ່ກັບລູກ? ຖ້າວ່າບໍ່ມີຄົນຂຸດ ຂ້ອຍຊິຂຸດຊ່ອຍດອກບາງມື້ ຈັ່ງວ່າ ລອງເບິ່ງ ເຂົາວ່າ 5 ລ້ານ ເພິ່ນວ່າ ແມ່ນ ຖ້າວ່າ 5 ລ້ານແລ້ວເພິ່ນບໍ່ຂຸດນະ ເຮົາກໍພາກັນຂຸດ ແມ່ນ ຕື່ນເຊົ້າມາເຈົ້າກໍຂຸດ ຂຸດຄັດຂຸດໄຟຈົນມັນອັນພຸ້ນແຫຼະ ແມ່ນ ເນາະ ມັນກໍລົມທໍ່ແລ້ວນີ້ ນີ້ສາມທໍ່ ເຈົ້າກໍເບິ່ງໄວ້ບັກໃຫຍ່ ອັນສາມທໍ່ ແຕ່ວ່າເຮົາລົງຫາກຂ້າງລະສາມ ແຕ່ຕັ້ງສອງ ຂ້າງລະສາມ ເອົາຕົວນັ້ນມາຕັ້ງແຄ່ຕົວນີ້ ມັນກໍສູງ ພໍດີລິບຫົວເນາະ ນີ້ຫ້ອງນ້ຳນີ້ ເຈົ້າຄິດວ່າໂອເຄບໍ່ສ່ຳນີ້? ໂອເຄ ເນາະ ແຕ່ຢາກໄດ້ສອງຫ້ອງເນາະ ແມ່ນ ເອີ ແຕ່ກະເຮົາເວົ້າເຜື່ອໄວ້ເນາະ ແມ່ນ ເວົ້າເຜື່ອໄວ້ ເຜື່ອຊ່າງເພິ່ນວ່າ ແມ່ນ ໂອເຄ ອັນເພິ່ນວ່າສອງຫ້ອງກະໂອເຄ ແຕ່ວ່າໃນລາຄາ 5 ລ້ານເນາະ ແມ່ນ ເຈົ້າຄິດວ່າຈັ່ງໃດ? ຂ້ອຍວ່າແນວນັ້ນແຫຼະກໍດີແລ້ວ ລອງເບິ່ງ ໄປລອງຖາມເບິ່ງເດີ ເອີ ຊ່າງໃນບ້ານເຮົານີ້ນະ ຊ່າງເກົ່ານີ້ ລາວຫັ້ນເຮັດປູນນີ້ບໍ່ໄດ້ ນະ ເຮັດໃໝ່ລາວເຮັດບໍ່ເປັນໄດ໋ ໂອເຄ ຄັນຊັ້ນນະ ເຮົາກໍເອົາຄົນໃໝ່ເລີຍ ເຮົາຊິໂທບອກລາວຢູ່ ເອີ ເນາະ ລາວບໍ່ຢາກເປັນ ລາວເຮັດແຕ່ແບບໄມ້ນີ້ ກ່ຽວກັບໄມ້ລາວໄດ້ເນາະ ອັນເດ້ ອັນເດ້ ລາວເຮັດກະໄດ້ມື້ນັ້ນເຮັດ ລາວວ່າຂ້ອຍບໍ່ຢາກເປັນເຮັດ ເອີ ລາວກໍເວົ້າເອງລາວຢູ່ເນາະ ຫາບໍ່ເປັນຫຍັງດອກ ເຮົາກໍຫາຄົນໃໝ່ເນາະ ຫາຄົນໃໝ່ ຜູ້ຊ່າງ ອັນມື້ນັ້ນອັນມາວ່າຊິໄປຮັບເຮືອນເຮົານີ້ ຕອນນັ້ນຫັ້ນເດ້ ລາວຫັ້ນແບບຊ່າງປູນເດ້ ລາວເຮັດອັນນີ້ໄດ້ ໄດ້ລາວ ເຈົ້າລອງໂທຖາມເຂົາເດີ ຖາມເຂົາເດີ ແມ່ນ ລາວ ແລ້ວມື້ອື່ນນີ້ຮ້ອງຂ້ອຍມາ ໂດຍ ເອີ ຂ້ອຍກໍຊິມາພູດຄຸຍກ່ຽວກັບຊ່າງຫັ້ນແຫຼະເດີ ໂດຍ ໂດຍ ຖ້າວ່າໄດ້ເນາະ ໃນລາຄາ 5 ລ້ານ ໂດຍ ໂອເຄເລີຍ ແມ່ນ ເຮົາຈ່າຍເລີຍ ສອງຫ້ອງກໍຫ້ອງບໍ່ໄດ້ໃຫຍ່ເນາະ ແມ່ນນີ້ ອັນນີ້ກໍຄືແມ່ເພິ່ນສະເໜີມາພີ່ນ້ອງເອີຍ ໂດຍ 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 ເນາະ ແຕ່ວ່າເລື່ອງອັນປູນເລື່ອງຊາຍຍັງບໍ່ມີພີ່ນ້ອງເອີຍ ແຕ່ວ່າແມ່ເພິ່ນວ່າຊິຮັບເຮັດເລື່ອງນີ້ ແມ່ນ ເນາະ ແຕ່ວ່າ ດິນບລັອກນະ ດິນບລັອກກັບບລັອກເນາະ ສຳຄັນ ໂດຍ ມັນກໍຍັງບໍ່ພໍ ແມ່ນ ຫຼືວ່າຈັ່ງໃດ ດຽວກໍອັນ ຄ່ອຍໆ ແມ່ນ ຄ່ອຍໆໄປ ຖ້າໃຜຢາກສົມທົບອີກເນາະ ໂດຍ ສົມທົບກ່ຽວກັບອັນດິນບລັອກ ດິນບລັອກປະມານ 300 ກ້ອນ ແມ່ນ 300 ກ້ອນ ແລ້ວກະປູນ ພີ່ນ້ອງເອີຍ ມັນກໍຊິໝົງປະມານຢູ່ ເຮົາເຮັດກະທັນຫັນ ເພິ່ນກະຫຼາຍບ່ອນຊ່ວຍ ເອີ ມັນຫຼາຍບ່ອນຊ່ວຍ ຄ່ອຍ ໆ ແຕ່ວ່າຂາດນີ້ ຂາດຢູ່ໝົງ 150 ນີ້ໜ້າຈະໄດ້ຢູ່ ແມ່ນ ຫຼືວ່າປະມານ 3 ລ້ານນີ້ ສົມມຸດເຮົາຊື້ 300 ອັນ ແມ່ນ ມັນກໍຖືກຢູ່ລ້ານຫ້າ ດິນບລັອກອີກລ້ານໜຶ່ງ ເຮົາກໍຊື້ປູນ ແມ່ນ ເນາະ ແມ່ນ ບາດນີ້ຊາຍເຮົາກໍໃຊ້ໄປເລື້ອຍໆເບິ່ງກ່ອນ ຖ້າບໍ່ພໍໄດ້ເຮົາຄ່ອຍທະຍອຍເອົາມາ ແມ່ນ ແມ່ນບໍ່? ແມ່ນ ແຕ່ວ່າຫ້ອງນ້ຳນີ້ ງົບນີ້ມັນຊິບໍ່ຮອດ 10 ລ້ານຢູ່ນີ້ນີ້ ເອີ ເຮົາ ເພາະວ່າເຮົາກະເອົາໄປເດ້ ຂະໜາດ 2 ລ້ານ 5 ນີ້ເຮົາຍັງໄດ້ຄົບເບິດແລ້ວເດ້ນີ້ ໂດຍ ອັນປະເພດອັນທໍ່ເນາະ ແມ່ນ ແລ້ວກະປາກວິດເນາະພີ່ນ້ອງເນາະ ປາກສ້ວມ ເອີ ນີ້ ຖືວ່າຊາຍກໍຫຼາຍເຕີບ ເຮົາວ່າຈົນຢາກພໍພຸ້ນແຫຼະ ຊາຍກັບຫີນນີ້ ແມ່ນ ມາເບິ່ງໄດ້ບັກຫຼາຍນີ້ພີ່ນ້ອງເອີຍ ນີ້ ອໍ ແນນນາມາແຕ່ໃສນະ? ຮະ? ມາແຕ່ອາບນ້ຳ. ໂອ້ ສະບາຍດີເດີ. ສະບາຍດີ. ສະບາຍດີ. ບັດນີ້ ອັນນີ້ກໍພາກັນຖົມເດີ ວ່າງໆເດ້ ຂຸດດິນໂນນຕົວນີ້ມາໃສ່ນີ້ ຖົມຕົວນີ້ແລ້ວກໍປູກຜັກເດີ. ໂດຍ. ຊິປູກຜັກອັນໃສ? ນີ້ແຫຼະ. ເອີ ດິນງາມເດ້ນີ້. ແມ່ນ. ຊິປູກອັນນີ້ເລີຍເນາະ. ແມ່ນ. ໂອ້ ງາມເດ້ນີ້ ໄດ້ນຳ. ໄປຢູ່ພຸ້ນນີ້. ເອີ ປູກກໍຫຼາຍເດີ ຊິມາກິນນຳຜັກ. ກິນແລ້ວແຫຼະ ບໍ່ເປັນນະ ຫາກໍໄປຕັດ. ເອີ ຫຼັກຍັງຢູ່ພຸ້ນ ມື້ອື່ນຊິໄປແບກອີກ. ໂດຍ ໂດຍ. ໂອ້ ໄປຕັດຫຼັກມາບັກຫຼາຍເລີຍເນາະ. ແມ່ນ ຕັດ. ມື້ນີ້ໄດ້ແບກ ມື້ນີ້? ມື້ນີ້ແບກມາແບກໜຶ່ງ. ແບກມາແບກໜຶ່ງ. ພໍດີບໍ່ພອນມາແລ້ວເຂົາກໍຢູ່. ເອີ ໄປຕັດພຸ້ນ ທາງທີ່ປະຊາ. ໄປບ່ອນເກົ່າອີກແລ້ວ. ແມ່ນ. ປ້າ ໝູຕົວເກົ່ານີ້ ມັນຄືຄິດຮອດເຈົ້າແທ້. ມັນ ຄິດຮອດ ໝູນີ້ຄິດຮອດຂ້ອຍອີ່ຫຼີ. ເອີ ມາເຫັນຄູ່ມື້ ເຫັນຄູ່ມື້ ຢູ່ນີ້ແຫຼະ ເບິ່ງນີ້. ເອີ ມາດຸດ ອັນໄດ້ຜູ້ອັນດຸດດິນໃຫ້ແຫຼະພີ່ນ້ອງເອີຍ. ແມ່ນ. ເອີ ເຮືອນກະ ອັນ ເພິ່ນດຸດໃຫ້ພີ່ນ້ອງ. ໂອ້ ແມ່ນ. ເອີ ຄັນແມ່ນເປັນລົດໃຫຍ່ໄຄຢູ່ເນາະ ມາດຸດເປັນກະບຸກກະບິກໄປເລີຍເນາະ. ເອີ ເພິ່ນໄດ້ລົດດຸດມາແຕ່ລະມື້ພຸ້ນ ພີ່ນ້ອງ ດຸດເດີດບ້ານພຸ້ນ. ໂອ້ ໄທໃຫ້ ບໍ່ຈັກດຸດກະຕາອອກ ໃຫ້ກະຂາຍ. ເອີ ລົດດຸດກັບລົດດຸດ ລົດດຸດຊີ້ນພີ່ນ້ອງເອີຍ. ເອີ ນີ້ເພິ່ນດຸດພີ່ນ້ອງເອີຍ. ເອີ ນີ້ກະຕານີ້ຂ້ອຍຈະຂຸດ. ເອີ ນີ້ພີ່ນ້ອງເອີຍ ເບິ່ງດຸດນີ້ ເພິ່ນດຸດ ມາດຸດໃໝ່ນີ້ເນາະ. ດຸດອີກນີ້. ເອີ ໄປດຸດເຮືອນ ໄດ້ລົດດຸດ ໄດ້ລົດດຸດປະຈຳບ້ານພຸ້ນພີ່ນ້ອງເອີຍ. ມັນດຸດກິນຫົວອີແຫ້ວໄດ້ນີ້ເນາະ. ແມ່ນ. ໂອ້ ຫົວອີແຫ້ວໝູຫັ້ນເດ້. ເນາະພີ່ນ້ອງເອີຍ. ແມ່ນ. ນີ້ແຫຼະພີ່ນ້ອງ ຄອບຄົວອັນ ແມ່ນ ອັນນ້ອງຍັນນາ ຫຼືວ່າແມ່ຄຳຕານີ້ກະສຸດຍອດພີ່ນ້ອງເອີຍ ດຸແຮງອີ່ຫຼີ. ເຮັດໃຫ້ມັນແລ້ວເດີ ຂ້ອຍກໍຢາກມາເບິ່ງອັນຜັກຫຍ້າຂ່າຂີງເຈົ້າເນາະ. ກະຫຼາຍໆຄົນກໍແນະນຳໃຫ້ເຈົ້າປູກຜັກຫັ້ນແຫຼະເດີ ລ້ຽງສັດ. ປານນີ້ຍັງບໍ່ມີສັດ ກະໜ້າຈະມີອັນເປັດໄກ່ບໍ່ຕໍ່ໄປກະເນາະ. ເອີ ທີ່ເຮົາເກັບ ເອີ ລ້ຽງແບບນີ້ແຫຼະ. ໂດຍ ໂດຍ. ໂອ້ຍ ລ້ຽງ ລ້ຽງ. ພີ່ນ້ອງເອີຍເນາະ ເລັກໆນ້ອຍໆ ພາສາຄອບຄົວ. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຊິໄປເບິ່ງອັນນ້ອງນັນນາເພິ່ນຂຸດອັນນາຖົມ ອັນນາບໍ່ບ່ອນເພິ່ນຂຸດຂຶ້ນມາອີກໜ້ອຍໜຶ່ງພີ່ນ້ອງເອີຍ. ຈັ່ງຊິໄດ້ຈົບຄລິບກ່ອນ ຊິໄດ້ໄປຈ່າຍເງິນຄ່າອັນນີ້ແຫຼະພີ່ນ້ອງເອີຍ ຄ່າທໍ່ ຄ່າອັນນີ້ ຫີນຊາຍ ແລ້ວກໍໂຖສ້ວມນີ້ແຫຼະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ດຸຂະໜາດພີ່ນ້ອງເອີຍ ສອງແມ່ລູກນີ້ ຍອມຮັບເລີຍພີ່ນ້ອງເອີຍ ຄວາມດຸຄວາມໝັ່ນເພິ່ນເນາະ. ໂອ້ ມື້ນີ້ກະບັນຍາກາດຍາມຄ່ຳໆນີ້ແຫຼະພີ່ນ້ອງ. ໜຶ້ງແລ້ວບໍ່ເຂົ້ານີ້ຮະ? ໜຶ້ງເຂົ້າສຸກແລ້ວພີ່ນ້ອງເອີຍ ບັດນີ້ ນີ້ ໄດ້ຫ້ອງນ້ຳແລ້ວ ແລ້ວກໍ ໂອ້ຍ ໂອເຄແລ້ວພີ່ນ້ອງເອີຍ. ຍັງເຫຼືອຂັ້ນຕອນສຸດທ້າຍ ບັດນີ້ໄຟຟ້າ ບັດນີ້ຢູ່ມືດໆໄປກ່ອນເນາະ. ໄຟຟ້ານີ້ມັນຫຼາຍແຮງເນາະ ປະມານ 10 ລ້ານ. ໂອ້ ບໍ່ມີປັນຍາແລ້ວເນາະ ພີ່ນ້ອງເອີຍ. ຊິຫຼາຍແລ້ວນີ້ ຮະ? ເພິ່ນເກັບໝໍ້ເພິ່ນຫັ້ນເດ້. ຮະ? ໝໍ້ແບງເພິ່ນຮະ. ໝໍ້ແບງ ໝໍ້ແບງກໍ 6000. ເອີ 6000 ບາດ ແລ້ວບັດນີ້ກົງເຕີອີກ ແລ້ວຊາຍອີກ. ອໍ ມັນກໍແພງເອົາຕົວນັ້ນເນາະ. ອັນນີ້ 15 ລ້ານ. ອໍ ໂອ້ຍ ໄຫວໆ ແພງຫຼາຍພີ່ນ້ອງເອີຍ. ແພງ. ຍອມ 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 ມັນເປັນໄປບໍ່ໄດ້ແຫຼະພີ່ນ້ອງເອີຍ. ງົບປະມານ ຄືຊິ ເພິ່ນຄືຊິບໍ່ໄດ້ໄຟນຳເຂົາດອກ ເບິ່ງຊົງແຫຼະພີ່ນ້ອງເອີຍ. ເອີ ນີ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ມັນກະຊິຄ່ຳບໍ່ລະ ໄປອັນຈ່າຍຄ່າອັນນັ້ນເຂົາ. ດຽວວ່າລະຊິໄດ້ອອກເດີນທາງໄປຈ່າຍອັນຄ່າ ອັນນະ ນີ້ແຫຼະ ຄ່າທໍ່ເນາະ ຄ່າຫີນ ຄ່າຊາຍ ຄ່າປາກສ້ວມກ່ອນພີ່ນ້ອງເອີຍ. ເອົາ ໂອເຄ ໄປຕິດຕາມຕອນຈ່າຍເລີຍພີ່ນ້ອງເອີຍ. ໂອເຄ ອ້າວ ພີ່ນ້ອງເອີຍເນາະ ຫຼັງຈາກອັນ ບໍ່ລະເນາະ ມາຈາກເຮືອນແມ່ນ້ອງແນນນາພີ່ນ້ອງເອີຍເນາະ ໃຫ້ເພິ່ນອັນຂອບບຸນຂອບຄຸນແລ້ວເນາະ ບໍ່ລະກໍຊິໄດ້ມາຈ່າຍເງິນເນາະ ທີ່ວ່າຄ້າງເນາະ ອັນໃນຈຳນວນ 2 ລ້ານ 5 ພີ່ນ້ອງ ຄ່າທໍ່ ຄ່າອັນຫີນຊາຍເພິ່ນເນາະ ແລ້ວກໍຄ່າໂຖສ້ວມເພິ່ນເນາະ ທັງເບິດກໍ 2 ລ້ານ 5 ເນາະ. 2 ລ້ານ 5 ເທົ່າໃດ? ຄ່າຫຍັງ 50 ພັນ ເພີ່ມຂຶ້ນບໍ່? ຮະ? 2 ລ້ານ 5. ເອີ ເອົາແຕ່ 2 ລ້ານ 5 ໂລດນີ້ນະ. ໂດຍ ໂດຍ ພີ່ນ້ອງເອີຍ. ໂອ້ ໂອເຄ ຫຼຸດບໍ່? ຫຼຸດ 50 ພັນເນາະ. ຫຼຸດ 50 ພັນ. ໂອ້ ໂດຍ ໂດຍ ໂດຍ. ເອົາບຸນນຳກັນເນາະ. ອ່ະ ໂອເຄ ດີໃຈ ດີໃຈ ເພິ່ນກໍຫຼຸດໃຫ້ພີ່ນ້ອງເອີຍເນາະ ເອົາບຸນນຳກັນເພິ່ນວ່າ. ອ້າວ ພີ່ນ້ອງເອີຍເນາະ ອັນນີ້ກະຈຳນວນ 2,550,000 ພີ່ນ້ອງເອີຍເນາະ. ນີ້ລະ ອັນຄ່າທໍ່ນີ້ ນີ້ພີ່ນ້ອງ ຫົກທໍ່ ທໍ່ 200,000 1,200,000 ເນາະພີ່ນ້ອງເນາະ. ຝາ 250,000 300,000 ພີ່ນ້ອງ ສອງອັນເນາະ. ໂຖສ້ວມ 250,000 ນີ້ພີ່ນ້ອງເອີຍ. ຫີນຊາຍປູນ 800,000 ລວມທັງເບິດເນາະ. ນີ້ກະ ເອົ້າ ພີ່ນ້ອງເອີຍ ບໍ່ລະກະຊິຈ່າຍໃນຈຳນວນເງິນຂອງທາງອັນເອື້ອຍລິຊາເພິ່ນພີ່ນ້ອງເອີຍເນາະ ທີ່ວ່າ ເອົ້າ ພີ່ນ້ອງ ກະດາດຕົກແລ້ວ ຂໍໂທດຂໍອະໄພນຳ ຊິໃຫ້ເພິ່ນນັບກ່ອນເນາະ. ອັນນີ້ກະເງິນທີ່ຄ້າງຄາໄວ້ພີ່ນ້ອງເອີຍເນາະ. ເອົາ ໃຫ້ນັບກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໄດ້ແຕ່ເກົ້າໃບອັນນີ້ ເກົ້ານະ. 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົວນີ້ເຫຼືອ. ເອີ ອັນເດ ເອີ ອັນເດ ຕົກໃຈ ເກືອບວ່າຊິໄດ້ຈົກເງິນເຈົ້າຂອງໃສ່ອີກ. ເອົາ ອັນນີ້ 500,000 ເນາະນີ້ ນີ້ ພໍດີ 500,000 ເລີຍນີ້. ເຈັດ ແປດ ເກົ້າ ເລກຄົບ 500,000 500,000 ເດີ. ຂອບໃຈເດີ ຂອບໃຈເດີ. ເອົາ ໂອເຄ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ຂອບໃຈຫຼາຍ. ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ. ກະດຽວກະມື້ໜ້າຊິໄດ້ສັ່ງບລັອກນຳໃໝ່ອີກເນາະ ນຳບລັອກໃໝ່ອີກພີ່ນ້ອງເອີຍ. ເຮືອນຫຼັງໃໝ່ກໍມາຫາອີກເດີ. ໂດຍ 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 ຊິໄດ້ເອົາບລັອກອັນນຳເພິ່ນອີກເນາະ ເພາະວ່າມັນຍັງຂາດຢູ່ຫຼາຍຢ່າງພີ່ນ້ອງເອີຍເນາະ. ທາງວາລາກະຊິໄດ້ສັ່ງບລັອກຊາຍປູນນຳເພິ່ນຄືເກົ່າພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເນາະ ວ່າຊິມີອີ່ຫຍັງເຂົ້າມາແດ່ເນາະ. ແຕ່ອັນຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.